ກໍເລີຍຂຶ້ນສອງຂີດ ເຂົາວ່າຕິດຫັ້ນນະ. ມື້ທີສອງ ມື້ທີສາມມາ ອາການເລີ່ມອອກ ມັນແບບວ່າເມື່ອຍໆ ຂີ້ມູກຕັນດັງ ເປັນໄຂ້. ຕອນນັ້ນຄວາມຮູ້ສຶກກໍຄືຄິດວ່າ ຊິບໍ່ລອດແລ້ວແຫຼະ ໂອ້ ແມ່ນຊິຕາຍຄືໃນຂ່າວເຂົາແລ້ວບໍ່. ສຳລັບຄລິບວິດີໂອນີ້ກໍຊິມາເລົ່າປະສົບການການຕິດໂຄວິດໃນຄັ້ງໜຶ່ງຂອງຊີວິດເນາະທຸກຄົນເນາະ. ບໍ່ຄິດບໍ່ຝັນວ່າຈະໄດ້ມາຕິດໂຄວິດນຳເຂົາເສີຍ. ກໍບໍ່ຄາດບໍ່ຝັນວ່າຈະມາເຈີກັບຕົວເອງ ຈາກທີ່ວ່າເບິ່ງໃນໂທລະທັດ ເບິ່ງໃນໂທລະສັບ ວ່າຜູ້ນັ້ນນີ້ ຜູ້ນັ້ນຜູ້ນີ້ຕິດຕາຍຈັກຄົນ ເປັນຫຍັງຄືຕາຍ ຕິດໂຄວິດຢູ່ໃສ ກັກໂຕ. ສຸດທ້າຍກໍໄດ້ມາຕິດເປັນໂຄວິດໂດຍຕົວເອງນະທຸກຄົນ ຈັ່ງໄດ້ຮູ້ວ່າອາການຂອງການເປັນໂຄວິດເປັນຈັ່ງໃດ. ເອົາທຸກຄົນ ມື້ນີ້ມາຟັງປະສົບການການຕິດໂຄວິດຂອງຂ້ອຍເນາະທຸກຄົນ. ຕອກຍ້ອນໄປຊ່ວງປີ 2022 ທຸກຄົນເອີຍ ປະມານປີ 2022 ຕອນນັ້ນກຳລັງສຶກສາຮ່ຳຮຽນຢູ່ຊັ້ນມັດທະຍົມປີທີສອງທຸກຄົນ ກຳລັງຢູ່ ມ.2 ຕອນນັ້ນ. ຕອນນັ້ນໂຄວິດ-19 ນີ້ກຳລັງແບບວ່າລະບາດເຂົ້າລາວແຮງນະທຸກຄົນ ມາຈາກໄທ ມາຈາກຊາຍແດນໄທ ຄົນລາວອົບພະຍົບ ຢາກຂ້າມຈາກໄທມາລາວ ຫຍັງກໍຕິດເອົາກັນເຂົ້າມາ ຕິດ ຕິດ ຕິດເລື້ອຍໆ ກໍສືບຕໍ່ມາ ຈາກ 10 ຄົນກາຍເປັນ 100 ຄົນ ຈາກໜຶ່ງຕົວເລກກາຍເປັນສອງຕົວເລກ ຈາກສອງຕົວເລກກາຍເປັນສາມຕົວເລກ ຈາກສາມຕົວເລກກາຍເປັນສີ່ຕົວເລກ ຈາກພັນເປັນໝື່ນ. ຊ່ວງນັ້ນຕິດມາແຮງທຸກຄົນ ຕິດລາມມາລາມມາ ເລີ່ມຈາກນະຄອນຫຼວງ ລາມລົງມາຈົນທົ່ວແຂວງ ທົ່ວປະເທດ ແຕ່ລະແຂວງມີຄົນຕິດ ແລ້ວກໍເລີ່ມມີຄົນຕາຍໃນຊ່ວງນັ້ນ ລາມມາລາມມາ ຕິດໜ້າຈະຮອດໝື່ນ ຄົນລາວຕິດໂຄວິດຕອນນັ້ນ. ພໍດີລາມມາບັດນີ້ ຮອດບ້ານຂ້ອຍທຸກຄົນ ແຂວງສະຫວັນນະເຂດ ລາມມາຈົນຮອດແຂວງສະຫວັນນະເຂດ ບາດນີ້ ນ້າເຂີຍຂ້ອຍບາດນີ້ທຸກຄົນ ຊ່ວງຕອນຂ້ອຍຢູ່ ມ.2 ເອົາ ຕ້ອງຍ້ອນກັບໄປຕອນຂ້ອຍຢູ່ ມ.2 ອີກ ຕອນຂ້ອຍຢູ່ ມ.2 ນີ້ ຊ່ວງນັ້ນຂ້ອຍພັດໄປຢູ່ກັບນ້າສາວ ຂ້ອຍຢູ່ເຮືອນນ້າສາວ ເພາະວ່າເຮືອນນ້າສາວນີ້ມັນຈະໃກ້ກັບໂຮງຮຽນ ກໍເລີຍໄປໂຮງຮ່ຳໂຮງຮຽນນີ້ ກໍໄດ້ໄປພົວພັນ ໄປມາຫາສູ່ກັນກັບໂຮງຮຽນນະ ມັນໃກ້ກັນບາດນີ້ ແລ້ວໂຄວິດມັນລາມມາຮອດບ້ານ ຮອດບ້ານທີ່ວ່ານ້າສາວຂ້ອຍຢູ່ຫັ້ນນະ ແລ້ວມັນກໍມີຂ່າວວ່າຄົນຕິດ ທຳອິດກໍຕິດໃນເມືອງຫັ້ນແຫຼະ ຕິດໃນເມືອງໃກ້ໆກັນ ເມືອງເຊໂປນ ເມືອງພີນຫຍັງກໍຕິດລາມມາ ມັນເປັນທາງຜ່ານກັນ ມັນໃກ້ເຂົ້າ ໃກ້ເຂົ້າ ມັນໝໍເຂົ້າມາເລື້ອຍໆແຫຼະ. ແລກໆກໍຕິດຢູ່ນະຄອນໄກສອນ ບັດນີ້ລາມມາໃສ່ເມືອງພີນ ເມືອງເຊໂປນ ຈັ່ງລາມມາໃສ່ເມືອງຂ້ອຍຢູ່ ພໍດີຕິດມາຮອດຄົນຢູ່ຮ້ານ ຮອດບາຮ້ານອາຫານຮ້ານໜຶ່ງໃນເມືອງນັ້ນແຫຼະ ແລະມັນມີເດັກນ້ອຍສາມຄົນໃນໂຮງຮຽນດຽວກັນຫັ້ນແຫຼະ ມາຕິດໂຄ ມັນໄປຫຼິ້ນບາດນີ້ ໄປຫຼິ້ນແລ້ວໄປເກີດອຸບັດຕິເຫດບາດນີ້ ສາມຄົນນະ ຜູ້ທີ່ເກີດອຸບັດຕິເຫດແລ້ວກະໄດ້ຮັບບາດເຈັບເຂົ້າໂຮງໝໍ ແລະຈະລາຈອນບາດນີ້ ຈະລາຈອນເຂົ້າໄປກວດ ໄປຊ່ອຍໃນການປະຖົມພະຍາບານ ໃນການແຈ້ງເຫດເຈັບຂ່າວຫຍັງຫັ້ນນະ ກໍເລີຍໄດ້ອັນນັ້ນອັນນີ້ກັນ ກໍເລີຍໄປກວດເດັກນ້ອຍສາມຄົນນະ ຕິດໂຄວິດບາດນີ້ ຕິດໂຄວິດແລ້ວບາດນີ້ ມັນກໍຕ້ອງໄດ້ ຄືເຮົາຮູ້ຫັ້ນແຫຼະເນາະ ມັນຕ້ອງໄດ້ສອບສວນວ່າ ເຈົ້າໄປສຳຜັດຜູ້ໃດແດ່ ເຈົ້າໄປໃກ້ຜູ້ໃດແດ່ບາດນີ້. ຜູ້ນີ້ນະ ນ້າເຂີຍຂ້ອຍບາດນີ້ ນ້າເຂີຍຂ້ອຍ ຫຼືວ່າຜົວຂອງນ້າສາວຫັ້ນ ຜູ້ທີ່ເປັນຈະລາຈອນໃນນັ້ນບາດນີ້ ເປັນຈະລາຈອນແຫຼະ ຕິດໂຄວິດ ບໍ່ແມ່ນຕິດໂຄວິດ ເຂົາກໍເລີຍສອບສວນ ແລ້ວກໍເລີຍກວດ ກໍເລີຍຕິດໂຄວິດ ວ່າຕິດໂຄວິດ ຜູ້ທີ່ຈະລາຈອນນຳກັນຫັ້ນຕິດຢູ່ສອງຄົນ ອີກຜູ້ໜຶ່ງຫັ້ນ ມັນມີຈະລາຈອນນຳກັນຫັ້ນສາມຄົນ ແລະ ຊຸມເພິ່ນສອງຄົນນະຕິດໂຄວິດ ມີທັງນ້າເຂີຍຂ້ອຍ ແລ້ວກໍໝູ່ຂອງນ້າເຂີຍຂ້ອຍ ແລ້ວກໍອີກຜູ້ໜຶ່ງລາວໄດ້ກັກໂຕ 14 ມື້. ຜູ້ທີ່ນ້າເຂີຍຂ້ອຍຕິດໂຄວິດບາດນີ້ ກໍໄດ້ແຍກເຮືອນກັນຢູ່ ໄປແຍກຢູ່ເຮືອນຄົນໃກ້ໆ ໝໍໆກັນຫັ້ນແຫຼະ ແຍກແລ້ວກໍບໍ່ໄດ້ພົວພັນຫຍັງກັນ. ຕອນນັ້ນຊຸມເພິ່ນກຳລັງເຮັດເຮືອນໃໝ່ ກຳລັງເຮັດຫຼັງຄາຫັ້ນນະ ຫຼັງຄາເຮືອນ ເຮັດຫຼັງຄາເຮືອນແລ້ວກໍຊ່າງກໍມາຢູ່ ມາຊ່າງກໍຢູ່ໃດ ນ້າເຂີຍກໍດູເປັນບ້າເປັນຈັ່ງໃດແຫຼະ ມາກໍມາຫາ ມາເວົ້າກັນກັບຊ່າງ ພົວພັນກັນ ໃສ່ແມສຫຍັງຄັກແນ່ເດ້ ຕອນນັ້ນ ໃສ່ໝວກໃສ່ແມສ ຊຸມຂ້ອຍກໍປ້ອງກັນສຸດໂຕ່ງນະຕອນນັ້ນ. ພໍດີລາວຕິດໄດ້ສອງມື້ ຕິດໄດ້ສອງມື້ ພົວພັນໄດ້ ຕິດໄດ້ສອງສາມມື້ນີ້ແຫຼະ ຕິດໂຄວິດໄດ້ສອງສາມມື້ບາດນີ້ ສອງສາມມື້ແຫຼະ ພໍດີຕອນນັ້ນກຳລັງຮຽນ ຕອນນັ້ນກຳລັງຮຽນບາດນີ້ ພໍດີນ້າສາວຂ້ອຍຍ່າງເຂົ້າມາໃນຫ້ອງ ແລ້ວບອກອາຈານວ່າ ໄປໂຮງໝໍວ່າ. ຂ້ອຍເລີຍຖາມວ່າ ເປັນຫຍັງຄືໄປໂຮງໝໍ? ໄປກວດຫາເຊື້ອໂຄວິດວ່າ ເພາະວ່າເຮົານີ້ຢູ່ໃນກຸ່ມສຸ່ມສ່ຽງ ແຕ່ວ່າອີກໜ່ວຍໜຶ່ງກຸ່ມສຸ່ມສ່ຽງ ກໍເລີຍອອກໄປ. ພໍດີອອກໄປບາດນີ້ ອອກໄປແລ້ວກໍເລີຍວ່າ ໄປກວດໂຮງໝໍບາດນີ້ ພໍດີເຂົາແຫຍ່ດັງ ແຫຍ່ເຂົ້າໄປໃນນີ້ຫັ້ນນະ ແຫຍ່ເຂົ້າໄປແລ້ວ ກໍເລີຍເອົາໄປໃສ່ໃນຫຍັງວະ ເຂົາເອີ້ນວ່າຫຼອດຫັ້ນນະ ໂຕໃສ່ໃນຕິດໂຄວິດນະ ກໍເລີຍຂຶ້ນສອງຂີດ ເຂົາວ່າຕິດຫັ້ນນະ ໂຕວ່າຕິດຫັ້ນແຫຼະ ກໍບໍ່ເຂົ້າໃຈ ຕອນນັ້ນກໍລືມແລ້ວ. ຕິດແລ້ວກໍບາດນີ້ໄດ້ຂຽນໃບລາພັກອີ່ຫຍັງແດ່ ນ້າສາວກໍເປັນຄູໃນໂຮງຮຽນ ກໍເລີຍໄດ້ພັກ ພັກແລ້ວກໍກັກໂຕ. ມື້ແລກທີ່ວ່າຕິດໂຄວິດກໍໄດ້ກັກໂຕ ຖ້ານັບບໍ່ຜິດນີ້ປະມານ 1 ທິດ 2 ທິດ ເກືອບເຂົ້າ 3 ທິດພຸ້ນແຫຼະ. ມື້ແລກໃນການຕິດໂຄວິດກໍທຳມະດາ ກໍບໍ່ໄດ້ມີຫຍັງ. ມື້ທີສອງມານີ້ເລີ່ມເປັນຫວັດ. ຄົນທີ່ມາຢູ່ໃນເຮືອນນຳກັນຫັ້ນມີຊ່າງ ຊ່າງຫັ້ນເປັນຄົນລາວ ມີຢູ່ສາມສີ່ຄົນ ແລ້ວກໍມີຄົນສ່ຳຂ້ອຍນີ້ໜຶ່ງຄົນ ແຕ່ວ່າລາວອອກໂຮງຮຽນແລ້ວ. ແລ້ວກໍມີຫວຽດ ຫວຽດມັນມາເຮັດອັນ ເອີ້ນວ່າແນວໃດວະ ມາເປັນຊ່າງຕົບແຕ່ງ ເປັນຊ່າງຕົບແຕ່ງອັນເສົາເຮືອນອີ່ຫຍັງຫັ້ນນະ. ກໍເລີຍເຂົ້າເຄືອຂ່າຍນຳກັນເລີຍ. ນ້າສາວກໍເປັນໝໍ ມາກວດມາອີ່ຫຍັງຄັກແນ່ ມາດູແລຫຍັງ ພໍ່ແມ່ຂ້ອຍກໍຊື້ເອົາຫອກອາຫານມາໃຫ້. ພໍບາດນີ້ມື້ທີສອງ ມື້ທີສາມມາ ອາການເລີ່ມອອກ ມັນແບບວ່າເມື່ອຍໆ ຂີ້ມູກຕັນດັງ ເປັນໄຂ້ ຄືໄຂ້ຫວັດໃຫຍ່ນີ້ແຫຼະ. ແຕ່ວ່າເວລາເຮົາກິນຢາໃສ່ເທົ່າໃດຫັ້ນ ຄືມັນຊິລົງຢູ່ ແຕ່ວ່າພໍລິດຢາມັນເບິດນະ ມັນກໍກັບມາເປັນຄືເກົ່າ. ແບບຄືມັນຊິດີຢູ່ ແຕ່ມັນບໍ່ດີ ແບບວ່າ ຄືມັນຊິເປັນຕະຫຼອດໄປຫັ້ນນະ. ເບິດ ກິນລິດຢາໃສ່ ລິດຢາເບິດກໍກັບມາເປັນຄືເກົ່າ. ບາງເທື່ອກໍໄອ ໄອກໍເຈັບຄໍ ເປັນຫວັດ ແບບວ່າເຈັບຫົວ ປວດ ຂໍອະນຸຍາດວ່າປວດຮາກເນາະທຸກຄົນ ປວດຮາກ ປວດອາຈຽນຈັ່ງຊີ້ນະ. ພໍດີເປັນຈັ່ງຊີ້ເມື່ອຍ ພໍດີຊ່ວງນັ້ນມັນຝົນຕົກແດ່ ຊ່ວງປະມານເດືອນ 2 ເດືອນ 3 ແມ່ນບໍ່ວ່າຝົນຕົກ? ແມ່ນແຫຼະ ຝົນຕົກ. ມື້ນັ້ນຈັກມັນຜິດແປກອັນໃດໄປຕົກຕອນນັ້ນ ກໍບໍ່ຮູ້ຄືກັນ. ສະພາບອາກາດຕອນນັ້ນເດືອນ 2 ເດືອນ 3 ນີ້ແຫຼະ ຊ່ວງກຳລັງຊິເຂົ້າ ນັ້ນແຫຼະ ຊ່ວງ 14 ກຸມພາຜ່ານມາແຫຼະ ຈາກເດືອນ 2 ມາເດືອນ 3 ອາການນີ້ຄືວ່າໄປຂ້າງຕົ້ນ ມັນເມື່ອຍ ເປັນຫວັດ ເປັນໄອ. ຕອນນັ້ນຄວາມຮູ້ສຶກກໍຄືຄິດວ່າ ຊິບໍ່ລອດແລ້ວແຫຼະ. ໂອ້ ແມ່ນຊິຕາຍຄືໃນຂ່າວເຂົາແລ້ວບໍ່? ກະການຮັກສາເບື້ອງຕົ້ນກໍມີແຕ່ກິນຢາ ໄປເບິ່ງໃນຂ່າວເຂົາກິນຢາ ກິນອີ່ຫຍັງ ກິນຢາດີໄອ ຄືເຮົາຮັກສາໄຂ້ ຮັກສາຫວັດທົ່ວໄປນີ້ແຫຼະ. ຕົ້ມນ້ຳຮ້ອນ ອົບອີ່ຫຍັງນີ້ນະ ກິນນ້ຳຮ້ອນ ນ້ຳຮ້ອນໃສ່. ນ້າສາວຂ້ອຍກໍມາປະຖົມພະຍາບານ ມີອີ່ຫຍັງແຫຼະ ເພາະລາວເປັນໝໍ ກໍແນະນຳວິທີກິນຢອກກິນຢາ. ຊ່ວງນັ້ນຄວາມຮູ້ສຶກຢ້ານຕາຍບໍ່? ກໍເບິ່ງໃນຂ່າວຫຼາຍໆຄົນເຂົາກໍບໍ່ຕາຍ ກໍໄປເບິ່ງຂ່າວຊ່ວງໂຄວິດແຮງໆຫັ້ນ ຊ່ວງມັນອອກມາໃໝ່ໆ ຫັ້ນນະ ອອກມາກໍມີຄົນຕາຍ ກໍຢ້ານ ຄິດວ່າ ຖ້າຕາຍໄປຊິເປັນແນວໃດ? ກໍຢ້ານຕອນນັ້ນ ຢ້ານແຮງ ຄິດວ່າຊິບໍ່ລອດແຫຼະ. ກໍດີໜ້ອຍໜຶ່ງທີ່ວ່າຂ້ອຍບໍ່ໄດ້ໄປແຜ່ເຊື້ອໃຫ້ຜູ້ອື່ນ ບໍ່ໄດ້ໄປແຜ່ເຊື້ອໃຫ້ພໍ່ໃຫ້ແມ່ ເພາະວ່າຖ້າຂ້ອຍກັບເມືອເຮືອນນະ ກັບເມືອເຮືອນຂອງພໍ່ຂອງແມ່ຫັ້ນ ອາດຈະແຜ່ເຊື້ອໃຫ້ນ້ອງ ແຜ່ເຊື້ອໃຫ້ແມ່ເຖົ້າ ຈັ່ງຊີ້ ອາດຈະຕິດ ລະລາມກັນ ອາດຈະມີຜູ້ອື່ນຮັບອັນຕະລາຍຕໍ່ຈາກເຮົາຫັ້ນນະ. ພໍດີປິ່ນປົວ ກິນຢອກກິນຢາ ຮັກສາອາການມັນກະດີຂຶ້ນຕາມຂັ້ນຕາມຂັ້ນ ຈົນມາຮອດອາທິດທີ 2 ກ້າວຊິເຂົ້າອາທິດທີ 3 ກະດີ ດີແລ້ວກະໄປໂຮງຮຽນຄືເກົ່າ. ບາງຄົນກໍຊິສົງໄສວ່າ ເອົ້າ ເຈົ້າຕິດໂຄວິດ ໝູ່ໃນໂຮງຮຽນຊິບໍ່ສຸ່ມສ່ຽງບໍ່? ຈັກກໍບໍ່ຮູ້ນຳເຂົາ ຊຸມນັ້ນເຂົາກໍຄືວ່າບໍ່ໄດ້ກັກຕອກກັກໂຕແນວໃດ ເຂົາກໍຄືຊິບໍ່ຢາກຮັບຮູ້ຫຍັງຫຼາຍ ເຂົາກໍໄປໂຮງຮຽນຄືເກົ່າ ເຂົາບໍ່ຢ້ານຫັ້ນນະ. ແລ້ວແຕ່ເຂົາ ອັນນີ້ຂ້ອຍກໍບໍ່ຮູ້ວ່ານ້າສາວຂ້ອຍເຮັດຈັ່ງໃດຄືໄດ້ມາກັກໂຕ. ຈາກນັ້ນບາດນີ້ກໍໄດ້ໄປໂຮງຮຽນ ແລ້ວກໍດີປົກກະຕິ. ຂ້ອຍນະດີແລ້ວ ແຕ່ວ່ານ້າສາວຂ້ອຍຍັງບໍ່ດີ ແລ້ວກໍ ແລ້ວກໍນ້າສາວຂ້ອຍກໍດີ ສອງສາມມື້ຕໍ່ມານ້າສາວຂ້ອຍກໍດີ ນ້າບ່າວຂ້ອຍກໍດີຕາມປົກກະຕິ. ຊຸມຊ່າງທີ່ຢູ່ໃນເຮືອນນຳກັນນະ ບໍ່ໄດ້ມີອາການໃດ ເພາະວ່າເຂົາບໍ່ໄດ້ໄປກວດ ກໍເລີຍບໍ່ໄດ້ເປັນອີ່ຫຍັງ. ຕ້ອງຢ້ຳກ່ອນວ່າ ຊ່ວງກ່ອນທີ່ຂ້ອຍຈະມາຕິດໂຄວິດນີ້ ຂ້ອຍນະໄດ້ສັກວັກຊີນກັນໂຄວິດຮຽບຮ້ອຍແລ້ວ ກໍເລີຍໜ້າຈະບໍ່ອັນນັ້ນຫຼາຍ. ແຕ່ວ່າຫຼັງຈາກທີ່ຕິດແລ້ວ ມາຖາມມາລົມກັນໄດ້ບາດນີ້ ມາລົມກັບຊຸມທີ່ວ່າອັນນັ້ນກັນ ເຂົາເວົ້າວ່າ ຊຸມທີ່ວ່າສັກວັກຊີນນີ້ ເວລາໄປກວດຫາເຊື້ອມັນຈະເຫັນ ຊຸມທີ່ບໍ່ໄດ້ສັກນີ້ ຊຸມທີ່ບໍ່ໄດ້ສັກວັກຊີນນີ້ ໄປກວດຫາເຊື້ອຈະບໍ່ອັນນະ ບໍ່ໄດ້ອັນນະໄວ. ພໍດີບາດນີ້ ກໍເລີຍໄປໂຮງຮ່ຳຮຽນກໍດີປົກກະຕິ. ຈາກນັ້ນ ຊ່ວງແລ້ວ ຊ່ວງປີ 2022 ມາ ພໍດີແລ້ວ ຈະຄ່ອຍຕິດມາ 2-3 ເດືອນ ພໍດີໂຄວິດ-19 ກໍເລີ່ມແບບວ່າຫ່າງຫາຍ ແບບບໍ່ອັນນັ້ນເລີຍນະ ແບບວ່າບໍ່ໄດ້ຄ່ອຍໄດ້ຍິນຂ່າວ ແລ້ວກໍຈົນແບບວ່າມັນຄ່ອຍຈາງລົງ ຈາງລົງ ຈາງລົງ ແບບເປັນຄືແບບເຊື້ອໂລກຊະນິດໜຶ່ງທີ່ວ່າບໍ່ໄດ້ມີຜົນອີ່ຫຍັງຕໍ່ຄົນເຮົາຫັ້ນນະ. ແບບຄືວ່າເຮົາເອົາວັກຊີນມາກັນ ແລ້ວກໍແບບມັນມີຂະບວນການກັ່ນຕອງບໍ່ ຫຼືຈັ່ງໃດ ບໍ່ຮູ້ ໂຄວິດມັນຄ່ອຍໆຫາຍໄປ ຫາຍໄປ ຈົນມາຮອດຄຸມື້ ແລ້ວກໍຄືບໍ່ໄດ້ມີຂ່າວໃຜຕິດ ໃຜຕິດຫັ້ນນະ. ໂຄວິດ-19 ມັນກໍກະຈອກໄປເລີຍ ຈົນມາຮອດປີ 2025 ນີ້ນະ ວິດ 2023 ມາກໍບໍ່ໄດ້ມີອີ່ຫຍັງ ກະ ກໍຈົບ ປະມານເດືອນ 7 ເດືອນ 8 ນີ້ຕິເບາະ ແບບວ່າມັນຫາຍໄປເລີຍຫັ້ນນະ. ເດືອນ 7 ເດືອນ 8 2022 ນີ້ແຫຼະ ເດືອນ 3 ພໍດີເຂົ້າ 2023 ກໍງຽບກິບ ບໍ່ມີຫຍັງເລີຍ. ຕາມແຜນ ຄລິບວິດີໂອນີ້ກໍຊິບໍ່ມີຫຍັງຫຼາຍທຸກຄົນ ກໍຊິຈົບໄປພຽງສ່ຳນີ້ທຸກຄົນ. ເປັນປະສົບການໜຶ່ງທີ່ວ່າເຄີຍຕິດໂຄວິດ ກໍຄືວ່າລອດຕາຍມາໄດ້. ກໍມີສ່ຳນີ້ແຫຼະທຸກຄົນ. ຝາກທຸກຄົນກົດໄລກົດຕິດຕາມໃຫ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປທຸກຄົນ.